ວັນເສົາອາທິດ ເທຣດເດີບ້ານໆ ຄືພວກຂ້ອຍນີ້ ເຊີຊີວິດນັ້ນເລີຍເນາະ. ດຽວມື້ນີ້ຂ້ອຍຈະມາໃຫ້ທຸກຄົນໄດ້ເບິ່ງເນາະ ພາທົວເລີຍ. ຄືປົກກະຕິເນາະ ທຸກຄົນກໍຈະເບິ່ງແຕ່ນັກເທຣດທີ່ເຂົາຢູ່ໃນເມືອງແມ່ນບໍ່? ແຕ່ວ່າຍັງບໍ່ເຫັນເນາະ ນັກເທຣດບ້ານນອກຄືພວກຂ້ອຍນີ້ ເຊີຊີວິດແບບເລີຍ. ເຊິ່ງແນ່ນອນວ່າມັນແຕກຕ່າງເນາະທຸກຄົນເນາະ ມັນຈະແຕກຕ່າງຢູ່ໜ້ອຍໜຶ່ງ ແຕ່ສ່ວນຫຼາຍກໍໜ້າຈະຄ້າຍໆດຽວເນາະທຸກຄົນ. ໂອເຄ ມາ ດຽວພວກຂ້ອຍຈະພາທຸກຄົນໄປທົວເນາະ ຫ້ອງເຮັດວຽກຂອງພວກຂ້ອຍ. ມື້ນີ້ເອີ້ນວ່າຊິວໆເນາະ ມື້ນີ້ເຊີຊີວິດແບບຊິວໆໄປເລີຍ. ອັນນີ້ອອກຈາກເຮືອນມາເນາະທຸກຄົນ ມື້ນີ້ແດດຄ່ອນຂ້າງຮ້ອນເດີ້. ອັນນີ້ກໍຈະເປັນທາງໜ້າເຮືອນຂ້ອຍເນາະ ໃຫ້ທຸກຄົນເບິ່ງແບບສະພາບເສັ້ນທາງ. ຂ້ອຍແພ້ເຂົາຕັ້ງແຕ່ທາງເຂົ້າບ້ານແລ້ວ. ອັນນີ້ກໍເປັນເຮືອນທີ່ຂ້ອຍຢູ່ມາແຕ່ນ້ອຍເນາະ ເຮືອນຫຼັງນີ້ ເຕີບໃຫຍ່ມາກັບເຮືອນຫຼັງນີ້ເລີຍ. ໄປ ຍ່າງມາ. ໂອເຄທຸກຄົນ ອັນນີ້ກໍຈະເປັນບ່ອນທີ່ຈຸຂ້ອຍເຮັດວຽກເນາະ. ເບິ່ງພາຍນອກກະຈະເປັນອັນນີ້ແຫຼະ ກໍຈະເປັນແບບຊົງສະໄຕເກົ່າເນາະ ສະໄຕເດີມ. ດຽວຂ້ອຍຈະພາທຸກຄົນເນາະໄປເບິ່ງທາງໃນເນາະ ເອີ້ນວ່າທາງໃນກັບທາງນອກນີ້ມັນຈະຕ່າງດຽວແບບສິ້ນເຊີງເນາະ. ມາ ເຂົ້າມາເລີຍ. ນີ້ເນາະ ນີ້ມີກ້ອງວົງຈອນປິດດ້ວຍ ກະເພື່ອເລີຍເນາະ ກະເພື່ອແບບຊອກເຄື່ອງເນາະ. ຜົນປະໂຫຍດຂອງກ້ອງວົງຈອນປິດທີ່ເຫັນຊັດເຈນ ເອົາໄວ້ຊອກເຄື່ອງ ລືມນີ້ລືມນັ້ນເນາະ. ມາ ເຂົ້າມາທາງໃນນີ້ເນາະທຸກຄົນ. ເຂົ້າມາອັດປະຕູນຳ ຈະຢູ່ເປັນແບບນີ້ລະ. ນີ້ເນາະ ກະຕົບແຕ່ງດ້ວຍຫຼອດໄຟເນາະ ເວລາຟັງເພງເລີຍ. ອັນນີ້ປິດໄຟໄປກໍຈະປະມານນີ້ເລີຍ. ນີ້ຈະປະມານນີ້ທຸກຄົນ. ເຂົ້າມາເນາະ ຢ້ຽມທີມງານ. ອັນນີ້ກໍກຳລັງເຮັດຄລິບເນາະ ກ່ຽວກັບການຮຽນການສອນເດີທຸກຄົນ. ນີ້ ມາທາງນີ້ກໍຈະເປັນການເທຣດເດີທຸກຄົນ. ອັນນີ້ກໍຈະເປັນການເທຣດເນາະທຸກຄົນເນາະ. ອັນນີ້ແຫຼະຄືວຽກຫຼັກເນາະ. ອັນນີ້ວັນເສົາວັນອາທິດເນາະ ກະບໍ່ໄດ້ພັກຜ່ອນທຸກຄົນ. ກະຂຶ້ນກັບວ່າຢາກພັກມື້ເລີເນາະ ວັນຈັນກະພັກ ຄັນວ່າມື້ເລີຢາກພັກ ປະມານນີ້ເລີຍເດ້. ນີ້ ການເທຣດຕ້ອງແບບນີ້ທຸກຄົນ ຕ້ອງມີຈໍນ້ອຍພ້ອມ. ລອງຟັງເພງເປົ່າ ລອງຟັງເພງ ລອງຟັງເພງ. ອັນນີ້ກໍຄ້າຍກັບວ່າເປັນແບບເປັນຫ້ອງປາຕີ້ເນາະທຸກຄົນເນາະ. ເປັນຫ້ອງປາຕີ້ພ້ອມ ແລ້ວກໍເປັນໄດ້ທັງບ່ອນເຮັດວຽກເນາະ ເປັນໄດ້ທຸກຢ່າງຫ້ອງນີ້ເນາະ. ເພື່ອທຸກຄົນສັງເກດເນາະ ແສງໄຟນີ້ມັນກໍຈະຮຸ່ງໄປຕາມເພງເນາະ ຈັງຫວະເພງ. ເບິ່ງເດີ. Yeah. Nothing to chase. Look, are you dumb? Look, you don't know what you started. I pop a brick, go retarded. I got the drip and came straight from the force. They know where it started. Yeah, she want a nigga to chill, fuck off the pill, go in the store, shop in Dior. ມາ ກໍຈະປະມານນີ້ເນາະທຸກຄົນເນາະ. ອັນນີ້ກໍເປັນບ່ອນເຮັດວຽກເນາະ. ນີ້ສະໝຸນໄພກໍພ້ອມເດີ ສາຍສະໝຸນໄພຕົວຈິງເນາະ. ກໍສົມຊື່ກຸ່ມເນາະ ພະລັງໃບ ເພາະມັກຮັກໃນສະໝຸນໄພທຸກຄົນ. ໄປລະ ໂອເຄ ດຽວອອກໄປນອກເນາະທຸກຄົນເນາະ. ເຮົາກໍບໍ່ກວນເຂົາ ເຂົາເຮັດວຽກຢູ່ເນາະ. ໄປ ໂອເຄທຸກຄົນ ມາວັນນີ້ກໍຈະພາມາເບິ່ງວິວທຸກຄົນເນາະ ຫຼັງບ່ອນຫ້ອງເຮັດວຽກ. ບ່ອນນີ້ກໍຈະເປັນໄດ້ຫຼາຍຢ່າງເນາະ. ບ່ອນນີ້ເປັນບ່ອນຕາກເຄື່ອງແດ່ ແລ້ວກະເປັນບ່ອນອິນແດ່ເນາະ ນັ່ງອິນນັ່ງພັກຜ່ອນເລີຍ. ນີ້ເຂົ້າມາທາງນີ້ເນາະ. ຈຸຂ້ອຍກະ ຄັນມື້ເລີແດດຮ້ອນໆເນາະ ກໍຈະມາຢູ່ບ່ອນນີ້ ເພາະວ່າມັນເຢັນດີເລີຍ ມັນຈະມີລົມພັດເນາະແຖວນີ້ເນາະ. ເປັນວິວທີ່ຈຸຂ້ອຍແບບໂຄດມັກເລີຍບ່ອນນີ້ນະ. ສຽງກົບສຽງຂຽດຊັດເຈນເນາະ ຄັນຟັງເນາະ. ສຽງກົບສຽງຂຽດຊັດເຈນເລີຍ. ອັນນີ້ກໍຈະເປັນນາເນາະທຸກຄົນເນາະ. ດຽວໄປທາງນີ້ກໍຈະເປັນນາເດີ. ຊ່ວງນີ້ເຂົ້າກໍກຳລັງງາມແລ້ວເນາະ ເຂົ້າຊ່ວງນີ້ກະອອກຮວງອອກເຫຼືອລະ ດົນໄປກໍຈະເກັບກ່ຽວ. ແລ້ວບ່ອນຫັ້ນກໍເປັນສວນຂ້ອຍເນາະ ບ່ອນຫັ້ນເນາະ ເປັນສວນທີ່ບໍ່ຮູ້ວ່າແມ່ເຮັດເຫຼືອເນາະ ແບບວ່າເປັນສວນໝາກມັງກອນ. ແຕ່ບໍ່ຮູ້ວ່າປານໃດຈະໄດ້ກິນ ບໍ່ຮູ້ ຕົ້ນມັນບໍ່ເຫັນເລີຍເນາະ. ແຕ່ວ່າຕັ້ງໃຈຈະເຮັດສວນໝາກມັງກອນ ເຮັດສວນນ້ອຍໆ ເອົາພໍໄວ້ເບິ່ງເນາະ. ບ່ອນຫັ້ນ ບ່ອນອ້ອມຮົ້ວຫັ້ນນະ ບໍ່ແມ່ນບ່ອນກະເທິງເລີຍ ບ່ອນກະເທິງອັນນັ້ນແມ່ນນາເຂົາແລ້ວເນາະ. ບ່ອນນີ້ຊື່ໆ ບ່ອນອ້ອມຮົ້ວນ້ອຍໆນີ້ ບ່ອນຫັ້ນຈະເປັນສວນ. ອັນນີ້ກໍຈະເປັນວິວ ນີ້ທຸກຄົນ ວິວອະປະມານນີ້. ນີ້ເປັນບ່ອນແບບຈະຄ່ອຍມາພັກຜ່ອນ ມີຫຼັງຄາເລີຍເນາະ. ມັນກະບໍ່ຮ້ອນຄືຢູ່ເທິງເນາະ ຢູ່ເທິງມັນຈະຮ້ອນຫຼາຍ. ອັນນີ້ກໍຈະເປັນອີກຈຸດໜຶ່ງເນາະ. ຄືມື້ນີ້ຂ້ອຍກະບໍ່ເຮັດເລີຍເນາະ ມື້ນີ້ກະແບບວ່າມາຖ່າຍຄລິບ ແລ້ວກະໃຫ້ທຸກຄົນໄດ້ເບິ່ງອີກມຸມໜຶ່ງຂອງເຮືອນ ອີກມຸມໜຶ່ງຂອງສະຖານທີ່ທີ່ທຸກຄົນແບບອາດຈະບໍ່ໄດ້ເຫັນເນາະມື້ນີ້. ໂອເຄ ໄປ ວັນນີ້ຂ້ອຍຈະພາເນາະທຸກຄົນໄປຂຶ້ນຊັ້ນເທິງເນາະ ເບິ່ງວິວ ເປັນຈຸດທີ່ຂ້ອຍມັກຢູ່ທີ່ສຸດແລ້ວເນາະ. ບໍ່ວ່າຈະຕອນຊ່ວງຍາມໜາວ ຫຼືວ່າຍາມຮ້ອນເດີ ນີ້ຄືຢູ່ໄດ້ຊັ້ນເທິງເນາະ ວິວມັນດີ. ມາ ເອົາເຂົ້າມາ ກັບມາເຮືອນຄືເກົ່າ. ໂອເຄ ຂຶ້ນມາ ດຽວຈະພາຂຶ້ນຊັ້ນເທິງເນາະທຸກຄົນເນາະ. ເຮົາຈະຂຶ້ນໄປຊັ້ນເທິງ. ໄປເບິ່ງວິວກັນ. ທຸກຄົນ ອັນນີ້ກໍຈະເປັນຊັ້ນສຸດຂອງເຮືອນເນາະ. ບ່ອນນີ້ກໍຈະເປັນ ເອີ້ນວ່າເປັນຫ້ອງອອກກຳລັງກາຍເນາະ, ມັນກໍຈະມະຍຸມະຍະໜ້ອຍໜຶ່ງ. ບ່ອນນີ້ກໍອອກກຳລັງກາຍເດ້. ເວລາຂຶ້ນເຄື່ອງແລ່ນເນາະ ມາເບິ່ງວິວທຸກຄົນ ນີ້ກໍຈະເຫັນວິວພ້ອມເນາະ, ວິວກໍດີເດ້ບ່ອນນີ້. ໄຂປະຕູເບິ່ງຢ້ຽມເຊີເນາະ, ສຸດຍອດເລີຍບ່ອນນີ້ນະ. ແນ່ ແລ່ນຕອນເຊົ້າເນາະ ເອົາອາກາດບໍລິສຸດພ້ອມ, ຫຼຽວໄປເບິ່ງແຕ່ພູເນາະ. ແຕ່ຄັນຫຼຽວໄປເຫັນກາງທາງແມ່ນທໍ້ ເພາະວ່າສະພາບທາງກໍດັ່ງທີ່ເຫັນ. ແຕ່ວ່າແລ່ນຕອນເຊົ້າເນາະ ສ່ວນຫຼາຍ ກັບວິວ ແລ້ວກໍຈະປະມານນີ້. ເປັນອອກກຳລັງກາຍ ກໍເອີ້ນວ່າມີໜ້ອຍເນາະ ເຄື່ອງອອກກຳລັງກາຍຂ້ອຍ ເພາະວ່າຂ້ອຍກໍມີແຕ່ແລ່ນ ແລ້ວກະຍົກເວດເນາະ, ພວກຍົກນ້ຳໜັກ ຫຼືພວກນີ້ນີ້ ນີ້. ແຕ່ວ່າຈຸດແລນມາກທີ່ສຳຄັນທີ່ສຸດ ບ່ອນທີ່ຂ້ອຍພາກພູມໃຈທີ່ສຸດເນາະ ເອີ້ນວ່າມັກມາຢູ່ເລີຍບ່ອນນີ້ນະ ກໍຄືບ່ອນນີ້ ບ່ອນນີ້ທຸກຄົນ. ອັນນີ້ຄືແລນມາກເນາະ ບ່ອນນີ້ນະ. ກະສ່ວນຫຼາຍກໍຈະເອົາເປເລີຍມານອນຢູ່ນີ້ເນາະ, ຈຸຂ້ອຍພ້ອມທີມງານມານອນຢູ່ແຖວນີ້. ອັນນີ້ກໍເປັນວິວເດີທຸກຄົນ ນີ້ ທຸກຄົນສັງເກດເອົາວິວເບິ່ງທາງພຸ້ນ ໂຄດງາມເລີຍ. ວິວບ່ອນນີ້ໂຄດງາມເລີຍເນາະ ບ່ອນນີ້ ໂອ້ໂຫ ສຽງກົບສຽງຂຽດເລີຍນີ້ຊັດເຈນເນາະ, ສຽງກົບສຽງຂຽດ. ເຮົາຈະເຫັນວິວບ້ານຈອມທອງ ມີສາຍຮຸ້ງພ້ອມເນາະ, ອັນນັ້ນເປັນສາຍຮຸ້ງ ບໍ່ຮູ້ວ່າທຸກຄົນຈະເຫັນຄືຂ້ອຍບໍ່. ອັນນີ້ເປັນແບບສາຍຮຸ້ງເນາະ ບ່ອນນີ້ ກ້ອງກໍບໍ່ແຈ້ງປານໃດທຸກຄົນ. ວິວສາຍຮຸ້ງ ປະມານນີ້ ແດດຮົ່ມພໍດີເນາະທຸກຄົນ. ນີ້ ອັນນີ້ກໍຄືເບື້ອງຫຼັງຂອງຄລິບນີ້ ອັນນີ້ນະ ສູ້ຊີວິດແຮງເນາະ ຂຶ້ນຂັ້ນໄດ. ສະບາຍດີເນາະທຸກຄົນ, ຂ້ອຍຄື ຢວງ ຊຸນຮີເນາະ, ສັງກັດຢູ່ກຸ່ມພະລັງໃບ ໂກລິດທີມເນາະ, ກຳລັງຫາເທັກນິກໃໝ່ໆຢູ່ເນາະ. ໂອເຄ ຄືມື້ນີ້ຂ້ອຍກໍບໍ່ເຮັດຫຍັງເລີຍລະ, ມື້ນີ້ກໍແບບວ່າງຫັ້ນແຫຼະ ກໍມາຖ່າຍຄລິບເນາະ ໃຫ້ທຸກຄົນໄດ້ເບິ່ງ ເພື່ອວ່າຄົນທີ່ແບບຕິດຕາມຂ້ອຍຕັ້ງແຕ່ຄລິບ ອັນນ່າ ວິຖີຊີວິດນັກເທດບ້ານໆເນາະ ກໍຈະໄດ້ເຫັນວ່າຂ້ອຍກໍຖ່າຍຄລິບແບບບໍ່ມີຄລິບເລີຍເນາະ ທີ່ຂ້ອຍຈະມາວ່າແນວນີ້ນະ. ແຕ່ວ່າຄລິບນີ້ກໍເອີ້ນວ່າເຮັດພິເສດເລີຍ. ມື້ນີ້ກໍບໍ່ເຮັດຫຍັງເລີຍ, ມື້ນີ້ເຮົາກໍຖືວ່າເປັນມື້ພັກຜ່ອນເນາະ, ອາທິດໜຶ່ງຂ້ອຍກໍພັກປະມານສອງມື້ ສາມມື້. ມາເບິ່ງວິວທາງນີ້ເນາະ, ມາທຸກຄົນ ວິວທາງນີ້. ອັນນີ້ກໍຈະເປັນບ້ານຂ້ອຍເນາະ, ກໍເປັນບ້ານນ້ອຍໆເນາະທຸກຄົນເນາະ ທີ່ຂ້ອຍຢູ່. ກ່ອນທີ່ຈະອອກໄປຮອດທາງຢາງ ກໍຢູ່ບ່ອນເນີຫັ້ນເນາະ, ກໍບໍ່ໄດ້ໄກປານໃດເນາະ, ຢູ່ເນີຊື່ໆ ບ່ອນທາງຢາງເນາະ, ທາງໃນເມືອງ ກໍຈະປະມານນີ້. ຄືການເທຣດນະທຸກຄົນ ແນ່ນອນດັ່ງທີ່ຂ້ອຍບອກໄປເນາະ, ມັນເປັນວຽກທີ່ຕ້ອງໄດ້ໃຊ້ຄວາມຄິດນີ້ມັນຫຼາຍ ແລ້ວກະຄວາມສ່ຽງມັນສູງແມ່ນບໍ່? ແຕ່ຄັນສົມມຸດວ່າເຮົານະມີປະສົບການຫຼາຍພໍ ຫຼືວ່າເຮົາແບບເຮົາເກັ່ງພໍທີ່ຈະເກັງກຳໄລກັບຕະຫຼາດ, ມີວິໄນພໍທີ່ຈະຄວບຄຸມອາລົມຕົວເອງເນາະ, ມັນກໍຈະເປັນເຄື່ອງມືໃນການຫາເງິນໄດ້ຄືດຽວ. ແຕ່ວ່າໃນຂະນະດຽວກັນເນາະ, ວຽກທີ່ພວກຂ້ອຍເຮັດນະ, ຄັນວ່າຄົນທີ່ເຂົ້າມາເນາະ ບໍ່ມີວິໄນ ແບບວ່າແບບເທຣດຕາມອາລົມ ແບບບໍ່ມີການວາງແຜນຈັດການລະບົບການເງິນທີ່ມັນຊັດເຈນເນາະ, ກໍເອີ້ນວ່າ money management. ຄັນວ່າບໍ່ຊັດເຈນໂຕນີ້ນີ້ ຂ້ອຍບອກເລີຍວ່າມັນຍາກ. ເພາະວ່າເລີຍເນາະ, ແທນທີ່ມັນຈະເປັນເຄື່ອງມືຫາເງິນ, ສຸດທ້າຍໄປມາມັນກໍຈະເປັນເຄື່ອງມືເສຍເງິນນັ້ນເອງເນາະ. ເພາະສະນັ້ນຄົນທີ່ເຂົ້າມາກໍຕ້ອງໄດ້ແບບໄດ້ລະມັດລະວັງເນາະ ໃນຈຸດນີ້ຕ້ອງໄດ້ເບິ່ງເນາະ, ຈະເຂົ້າມາແບບຄິດດີໆ, ເບິ່ງຈາກຄລິບຂ້ອຍກໍໄດ້ເນາະທຸກຄົນ. ໄປ ວ່າແລ້ວກໍລົງມາຊັ້ນລຸ່ມ, ຢູ່ເທິງມັນເຢັນດີເນາະ ຢູ່ເທິງນີ້. ອັນນີ້ປານແມ່ນພາທົວ ພາທົວ. ຄືສຳລັບຂ້ອຍເນາະ, ຂ້ອຍເຂົ້າມາແນ່ນອນວ່າມັນກໍບໍ່ໄດ້ສວຍຫຼູ ເຂົ້າມາໃນວົງການນີ້ ແບບເຂົ້າມາບໍ່ແມ່ນວ່າເຂົ້າມາປຸບແລ້ວແມ່ນ ໂອ້ ພິກຊີວິດເລີຍ, ອັນນີ້ມັນບໍ່ແມ່ນ. ເຂົ້າມາທຳອິດມັນກໍພິກຊີວິດຄືດຽວເນາະ, ແຕ່ມັນເປັນການພິກຊີວິດໃນທິດທາງທີ່ແບບວ່າຈິໝົດໂຕເນາະ, ກໍຄືບໍ່ເຫຼືອເງິນເລີຍໃນບັນຊີ ແມ້ແຕ່ 50,000 ກີບຍັງບໍ່ເຫຼືອ, ກໍຄືເທຣດເສຍໝົດຕອນທີ່ຂ້ອຍເຂົ້າມາເນາະ. ຍ້ອນຫຍັງເລີຍເນາະ, ເພາະວ່າຕອນທີ່ຂ້ອຍເຂົ້າມາຊ່ວງແລກໆເນາະ, ມັນບໍ່ໄດ້ມີຄົນທີ່ແບບມາຄອຍສອນ ມາຄອຍບອກວ່າ ແບບເຮົາເຮັດແນວເລີແນວເລີ, ມັນບໍ່ມີຄົນຄອຍສອນ, ບໍ່ມີຄົນຄອຍແບບຕິຕຽນແນະນຳເນາະ ວ່າເຮົາຄວນປັບປຸງແນວເລີແນວເລີນະ. ມັນມີແຕ່ແບບເຮົາເຂົ້າມາແລ້ວລອງຜິດລອງຖືກດ້ວຍຕົວເອງ. ແຕ່ວ່າດຽວນີ້ນະ ກຸ່ມພວກຂ້ອຍເນາະ ໄດ້ມີການເອີ້ນວ່າພັດທະນາໄປໄກຫຼາຍ ຄັນທຽບກັບແຕ່ກ່ອນເນາະ. ເພາະກຸ່ມພວກຂ້ອຍດຽວນີ້ມັນມີບົດການຮຽນການສອນທີ່ມັນຊັດເຈນເນາະ. ຈຸຂ້ອຍສອນຄົນທີ່ເຂົ້າມາໃໝ່ນະ ຄືຈຸຂ້ອຍມີບົດຮຽນກຽມໄວ້ສະເພາະເລີຍ. ມືໃໝ່ເຈົ້າຈະຮຽນອັນເລີອັນເລີເນາະ, ເລີ່ມຕົ້ນທີ່ອັນເລີ. ຕອນນີ້ລົງມາຊັ້ນລຸ່ມກ່ອນເນາະທຸກຄົນ, ມັນຈະໄດ້ເຢັນໆ. ຂຶ້ນໄປເທິງເມື່ອກີ້ມັນກໍຍັງຮ້ອນເອົ້າຢູ່ໜ້ອຍໜຶ່ງເນາະ. ໂອເຄ ລົງມາຊັ້ນລຸ່ມກະຢາກຮົກໜ້ອຍໜຶ່ງເນາະທຸກຄົນ. ຄືສຳລັບການເທຣດເດີທຸກຄົນເດີ, ສຳລັບຄົນທີ່ແບບຕ້ອງການຈະເຂົ້າມານະ, ຂ້ອຍຂໍແຕ່ຢ່າງດຽວເນາະ, ກໍຄືຂ້ອຍຈະໃຫ້ເຈົ້ານີ້ຈິງຈັງ, ເຈົ້າແບບຈິງຈັງຫຼາຍພໍ. ຈິງຈັງກໍຄືເຈົ້າພ້ອມທີ່ຈະທຸ່ມເທເນາະ ເວລາທັງໝົດໃນການແບບສຶກສາ ຮ່ຳຮຽນນະ, ເປັນເທັກນິກອະເລີຕ່າງໆທີ່ຂ້ອຍເອົາມາສອນມາແຊ. ທຸກຄົນຕ້ອງແບບຈິງຈັງ ແລ້ວກະທີ່ສຳຄັນວ່າເລື່ອງ money management ຫຼືວ່າການບໍລິຫານເງິນນີ້ນະ, ເຮົາຈະບໍລິຫານແນວເລີ, ເຮົາຈະແບບວາງແຜນແນວເລີກ່ອນທີ່ຈະໄປເທຣດໃນແຕ່ລະຮອບ. ແຜນເຈົ້າຕ້ອງຊັດເຈນເນາະ, ເຊິ່ງວິທີການວາງແຜນຂ້ອຍສອນແບບລະອຽດແລ້ວ, ມີທຸກຢ່າງ ເນາະ ວ່າມືໃໝ່ທີ່ເຂົ້າມານະ ຈະຕ້ອງໄດ້ເບິ່ງອະເລີອະເລີໄປກ່ອນ ຄືຂ້ອຍມີທຸກຢ່າງຕຽມພ້ອມໄວ້ໃຫ້ແລ້ວ. ເຈົ້າເຂົ້າມາຂໍແຕ່ຕັ້ງໃຈຢ່າງດຽວ ຄັນວ່າປະຕິບັດໄດ້ ລະແມ່ນເຈົ້າຫາເງິນໄດ້ແນ່ນອນ. ແຕ່ຄັນເຈົ້າປະຕິບັດບໍ່ໄດ້ເນາະ ຂ້ອຍສອນແນວໜຶ່ງ ເຈົ້າໄປເຮັດແນວໜຶ່ງ ຂ້ອຍບອກ ເຈົ້າເດີນເງິນແນວນີ້ ແຕ່ເຈົ້າພັດໄປເຮັດອີກແບບໜຶ່ງ ຄືຫຼາຍໆຄົນນະ ຂ້ອຍເຫັນເນາະໃນກຸ່ມ. ແນ່ນອນວ່າຄົນທີ່ເຂົ້າມາໃນກຸ່ມຂ້ອຍນະ ມັນບໍ່ແມ່ນທຸກຄົນທີ່ຈະຟັງຂ້ອຍ 100 ຄົນມັນຈະມີແຕ່ສີ່ຫ້າຄົນທີ່ປະຕິບັດໄດ້ດີ ແບບວ່າຟັງຂ້ອຍແທ້ໆ. ເຫຼືອນັ້ນກະສ່ວນຫຼາຍກະຈະອີໂກ້ສູງ ອາດຈະເບິ່ງວ່າ ຂ້ອຍນີ້ອາຍຸຍັງນ້ອຍແດ່ ລະກະບວກກັບເຂົາ ບາງຄົນເຂົາອາຍຸຫຼາຍກ່ອນຂ້ອຍ ລະເຂົາກໍບໍ່ຢາກຟັງຂ້ອຍ ເຂົາຈະເບິ່ງທີ່ອາຍຸ. ຄືວົງການນີ້ຄັນເຜີອີໂກ້ສູງໄປບໍ່ລອດ. ຂ້ອຍບອກເລີຍວ່າອີໂກ້ສູງເຈົ້າໄປບໍ່ລອດແນ່ນອນເນາະ. ເຂົ້າມາບໍ່ຕ້ອງອີໂກ້ສູງ ເຮົາເຂົ້າມານະ ເຮົາຕ້ອງຟັງ. ຢ່າງນ້ອຍເຖິງຂ້ອຍຈະອາຍຸນ້ອຍກ່ອນເນາະ ແຕ່ວ່າປະສົບການຂ້ອຍມີຫຼາຍ. ຄັນວ່າເປັນເລື່ອງນີ້ ດ້ານນີ້ຂ້ອຍມີຫຼາຍກ່ອນແນ່ນອນ. ອາຍຸຂ້ອຍແມ່ນມັນນ້ອຍ ແຕ່ວ່າຂ້ອຍມາເທຣດນະ Forex ແຕ່ກ່ອນ ກໍຊ່ວງປີ 2018 ຕອນນັ້ນເນາະ ຂ້ອຍມາເທຣດ Forex ລອງຜິດລອງຖືກມາ ລະກະຊ່ວງ 2020 ຂ້ອຍກະໄປເທຣດຟິວເຈີ Binance ລະກະໃນຂະນະດຽວກັນຂ້ອຍກະເລີ່ມເທຣດ Binary Option ລະ ແຕ່ວ່າຂ້ອຍບໍ່ໄດ້ວ່າຈະເທຣດຫຼາຍອະເລີເນາະ ຄືຕອນນັ້ນນະງົບບໍ່ໄດ້ມີຫຼາຍອະເລີແດ່ ແຖມຂ້ອຍຍັງບໍ່ສາມາດສ້າງກຳໄລໃຫ້ຕະຫຼາດໄລຍະຍາວນະ ຄືຂ້ອຍມີແຕ່ເສຍເນາະ ໄລຍະຍາວຂ້ອຍເສຍຫຼາຍບໍ່ໄດ້. ແຕ່ຂ້ອຍກໍຍັງບໍ່ເຊົາເນາະ ຂ້ອຍກໍຍັງພະຍາຍາມ ເອີ້ນວ່າຊ່ວງປີ 2020 ເນາະ ກໍຄືປາຍປີ 2020 ຂ້ອຍເລີ່ມຮູ້ຈັກອັນນ່າ ແພລດຟອມໜຶ່ງທີ່ເຂົ້າມາຕີຕະຫຼາດໃນລາວ ແລ້ວຂ້ອຍກໍເຫັນວ່າມັນເປີດໂອກາດໃຫ້ເປັນອິນຟລູເອນເຊີນະ ດ້ວຍການທີ່ຂ້ອຍຢາກເປັນອິນຟລູເອນເຊີພ້ອມເນາະ ເພື່ອແບບ ເພື່ອມັນເປັນລາຍໄດ້ອີກຊ່ອງທາງໜຶ່ງ. ໃນຂະນະດຽວກັນ ເຮັດໃຫ້ຂ້ອຍແບບເລີ່ມທີ່ຈະສຶກສາເນາະ ເລື່ອງການເທຣດເລີຍ ເຮົາສຶກສາແບບຈິງຈັງ ເຈາະເລິກເລີຍວ່າອະເລີແມ່ນເລີ ເຮົາຕ້ອງຮູ້ໝົດ ແມ້ແຕ່ຫຼຽນທີ່ເຮົາເທຣດນະ ມັນແມ່ນອະເລີ ມີຄວາມເປັນມາອະເລີ ຄືຂ້ອຍຕ້ອງຮູ້ໝົດ ຂ້ອຍສຶກສາໄປໝົດເລີຍ. ແຕ່ກ່ອນນະ ຫຼືແມ້ແຕ່ດຽວນີ້ ບາງຄົນທີ່ເທຣດເນາະ ເທຣດມາດົນຫຼາຍປີ ບາງຄົນຮອດບໍ່ຮູ້ຊ້ຳວ່າຫຼຽນ USDT ທີ່ເຮົາໃຊ້ເທຣດທຸກມື້ນີ້ນະ ມັນແມ່ນຫຼຽນອະເລີເນາະ ມັນມີມາເພື່ອອະເລີ ແກ້ໄຂບັນຫາອະເລີ ບາງຄົນຍັງບໍ່ຮູ້ຊ້ຳ. ເພາະສະນັ້ນເນາະ ຄົນທີ່ເຂົ້າມາໃນກຸ່ມຂ້ອຍນະ ເຈົ້າຈະໄດ້ຮຽນຮູ້ໝົດທຸກຢ່າງເນາະ ກ່ຽວກັບຫຼຽນອະເລີຕ່າງໆ ວ່າແຕ່ມັນມີເຂົ້າມາເປັນຄຣິບໂຕເຄັນຊີນະ ທີ່ແບບກ່ຽວຂ້ອງກັບການເທຣດ ເຈົ້າຈະຮູ້ໝົດທຸກຢ່າງ ເຈົ້າຈະຮູ້ແບບເລິກ. ສຳຄັນວ່າເຈົ້າຕັ້ງໃຈກໍພໍແລ້ວ. ຄັນເຈົ້າບໍ່ຕັ້ງໃຈ ເຈົ້າຈະໄປຢູ່ນຳກຸ່ມຄົນທີ່ແບບເກັ່ງສ່ຳໃດກໍຢ່າ ຄັນເຈົ້າບໍ່ຕັ້ງໃຈ ເຈົ້າກໍບໍ່ໄດ້ເກັ່ງຄືເຂົາເນາະ. ເຮົາຢູ່ນຳຄົນເກັ່ງບໍ່ໄດ້ໝາຍຄວາມວ່າເຮົາຈະເກັ່ງຄືເຂົາ ຖ້າເຮົາບໍ່ຮຽນຮູ້ຈາກເຂົາ. ຄັນສົມມຸດວ່າເຮົາໄປຢູ່ນຳຄົນບໍ່ເກັ່ງ ອັນນີ້ກໍແຮ່ງແລ້ວເລີຍເນາະ ເພາະວ່າເຈົ້າຈະບໍ່ໄດ້ຮຽນຮູ້ອະເລີເລີຍ ແລະທີ່ສຳຄັນ ຕໍ່ໃຫ້ເຈົ້າຢາກຮຽນຮູ້ ເຂົາກໍບໍ່ມີອະເລີທີ່ຈະສອນເຈົ້າ. ເພາະສະນັ້ນ ສຳລັບຄົນທີ່ແບບເຫັນຄລິບນີ້ຢູ່ ເຈົ້າສົນໃຈແບບວ່າຢາກສຶກສາແບບຈິງຈັງແທ້ໆ ພ້ອມທີ່ຈະພັດທະນາຕົວເອງແທ້ໆ ເຂົ້າມາໃນກຸ່ມຂ້ອຍ. ແຕ່ສຳລັບຜູ້ທີ່ແບບເຂົ້າມາພຽງຢາກລອງ ເຂົ້າມາແບບຫຼິ້ນໆ ບໍ່ຕ້ອງທັກມາຫາຂ້ອຍເລີຍເນາະ. ເຈົ້າຢາກໄປຢູ່ກຸ່ມເລີ ເຈົ້າກໍໄປຢູ່ກຸ່ມອື່ນເນາະ ບໍ່ຕ້ອງມາກຸ່ມຂ້ອຍ ເພາະວ່າຂ້ອຍບໍ່ຢາກເສຍເວລາ. ຂ້ອຍຕ້ອງການຄົນທີ່ແບບຈິງຈັງເທົ່ານັ້ນ ແລ້ວຂ້ອຍຈຶ່ງຊິສອນ ຂ້ອຍຈຶ່ງຊິເສຍເວລາສອນ. ຄັນວ່າບໍ່ຈິງຈັງ ຂ້ອຍບໍ່ຢາກເສຍເວລານຳເລີຍເນາະ. ຂ້ອຍຢາກເອົາເວລາທັງໝົດນີ້ໄປສອນຄົນທີ່ມັນຈິງຈັງດີກວ່າ. ແລ້ວຄືສຳລັບມື້ນີ້ກະແນ່ນອນເນາະ ຂ້ອຍກະບໍ່ໄດ້ວ່າຊິອະເລີຫຼາຍດອກມື້ນີ້ ວ່າເລື່ອງວຽກເນາະທຸກຄົນເນາະ ຂ້ອຍກະບໍ່ໄດ້ມີອະເລີ ກະແບບວ່າວ່າງໆກະເບິ່ງໜັງເບິ່ງອະເລີໄປ. ມື້ນີ້ຂ້ອຍແບບຕັ້ງໃຈແບບພັກຜ່ອນເຕັມທີ່ເນາະມື້ນີ້ເນາະ. ມື້ອື່ນກໍຈຶ່ງລຸຍວຽກຕໍ່ ເຊິ່ງວຽກທີ່ຂ້ອຍເຮັດກະດັ່ງທີ່ທຸກຄົນຮູ້ເນາະ ນອກຈາກເທຣດ ຂ້ອຍຍັງຕ້ອງໄດ້ສອນຄົນອີກ ຄົນທີ່ເຂົ້າມາໃນກຸ່ມອະເລີນະ ສອນ. ຂ້ອຍມີກຸ່ມມີອັນນັ້ນທີ່ຕ້ອງດູແລເນາະ ຂ້ອຍກໍຕ້ອງດູແລສະມາຊິກທຸກຄົນໃນກຸ່ມ ຊັບພອດເລື່ອງຄວາມຮູ້ ເລື່ອງເທັກນິກອະເລີຕ່າງໆ ແບບເຕັມທີ່ເລີຍ ເພື່ອເຮັດອະເລີກໍໄດ້ວ່າໃຫ້ເຂົາແບບຫາເງິນຫາຄຳໄດ້ ໃຫ້ເຂົາໄປລອດອະເລີປະມານນີ້. ແຕ່ມື້ນີ້ເອີ້ນວ່າຂ້ອຍພັກຜ່ອນເນາະ ເອີ້ນວ່າຂໍພັກມື້ໜຶ່ງເນາະທຸກຄົນເນາະ ພັກມື້ໜຶ່ງ. ສຳລັບຄລິບນີ້ກະສ່ຳນີ້ເນາະທຸກຄົນເນາະ ສິ້ນສຸດສ່ຳນີ້ ແລ້ວເຈີດຽວເນາະໃນຄລິບຕໍ່ໄປ. ມື້ນີ້ຂ້ອຍກະຈະກຽມໄປເຮັດຄລິບບົດຮຽນຕໍ່ກັນເນາະ ເພື່ອວ່າຄົນທີ່ຈະເຂົ້າມາຮຽນນະ ຈະໄດ້ມີຄລິບບົດຮຽນໂດຍທີ່ມັນເປັນຫຼັກການແທ້ໆເນາະ ບໍ່ແມ່ນທິດສະດີທີ່ແບບວ່າໃຊ້ຈິງບໍ່ໄດ້. ທິດສະດີມັນຕ້ອງຄວບຄູ່ກັບການທີ່ເຮົາໃຊ້ຈິງໄດ້ເນາະ. ແນ່ນອນວ່າພວກຂ້ອຍນີ້ເນັ້ນໂຕນີ້ຢູ່ແລ້ວ. ຄລິບບົດຮຽນຫຼືຕ່າງໆ ຈະຄ່ອຍແບບຄິດຄົ້ນທົດລອງດ້ວຍຕົນເອງເນາະ. ແນ່ນອນວ່າຄົນທີ່ເຂົ້າມານະ ຄັນເຈົ້າຮູ້ນຳໃຊ້ ເຈົ້າກຳໄລແນ່ນອນ. ແລະທີ່ສຳຄັນ ການເບິ່ງຄລິບບົດຮຽນເນາະທຸກຄົນເນາະ ອັນນີ້ຂ້ອຍຢາກປະກາດເຖິງຄົນທີ່ຢູ່ໃນກຸ່ມຂ້ອຍ ເຈົ້າເບິ່ງຄລິບບົດຮຽນນະ ເຈົ້າຕ້ອງເບິ່ງແບບຊ້ຳໆເນາະ ຮຽນແບບຊ້ຳໆ ຢ່າເບິ່ງແບບຜ່ານໆ. ຄ້າຍຄືເຮົາເບິ່ງຊີຣີອະເລີ ໜັງອະເລີອັນໜຶ່ງທີ່ມັນເປັນຊີຣີແບບຍາວໆຫຼາຍຕອນ ມັນຄືດຽວເນາະ. ກໍຄືຄັນສົມມຸດເຮົາເບິ່ງຈົບແຕ່ເທື່ອດຽວ ເ ຮົາບໍ່ມີທາງທີ່ຈະຈັບຈຸດໄດ້ວ່າ ໂອ້ ຕົວລະຄອນອັນນີ້ ປົມເລື່ອງມັນເປັນແນວໃດ ກ່ອນທີ່ມັນຈະຕັດສິນໃຈມາເປັນໂຕຮ້າຍໂຕໂກງຂອງເລື່ອງ ຜ່ານມາມັນເປັນຄົນດີມາກ່ອນບໍ່ ຫຼືວ່າມັນຍ້ອນອະເລີມັນຈຶ່ງຕັດສິນໃຈແບບນັ້ນ. ເຮົາຈະຮູ້ ອາດຈະບໍ່ໄດ້ຮູ້ຫຼາຍ ແຕ່ພໍເຮົາເບິ່ງອັນນ່າ ສອງສາມເທື່ອເນາະ ເບິ່ງຈົບສອງສາມເທື່ອຂຶ້ນໄປ ເຮົາກໍຈະຮູ້ແບບລະອຽດເລີຍວ່າ ໂອ້ ແບບບ່ອນນີ້ມັນເປັນອັນນີ້ ປົມເລື່ອງ ຫຼືຕ່າງໆ ເຮົາຈະຮູ້ທັງໝົດເລີຍ ລາຍລະອຽດປີກຍ່ອຍເນາະ Easter egg ຫຼືຕ່າງໆ ທີ່ຜູ້ສ້າງຫັ້ນເຂົາຕ້ອງການຢາກຈະສື່ເຮົາເຮັດ ເຮົາຈະເຂົ້າໃຈໝົດທຸກຢ່າງ ມັນກໍຈະເປັນແບບນີ້ ຟີລຄືດຽວເລີຍ. ເພາະສະນັ້ນ ຢ່າເບິ່ງແບບຈົບຮອບດຽວແລ້ວກໍຜ່ານໄປເນາະ. ຄລິບໜຶ່ງນີ້ຢ່າງໜ້ອຍເຈົ້າຕ້ອງເບິ່ງສອງສາມຮອບ ເບິ່ງຈົບສອງສາມຮອບ ແລ້ວເຈົ້າຈຶ່ງຈະຈື່ໂດຍແທ້. ກໍຢາກຝາກໄວ້ສ່ຳນີ້ເນາະທຸກຄົນເນາະ ແລ້ວພົບດຽວໃນຄລິບຕໍ່ໄປເດີທຸກຄົນ.